ນີ້ແຫຼະ ວິຖີຂອງເພິ່ນເວລາຢູ່ເຮືອນ ບໍ່ໄດ້ຢູ່ຊື່ໆເນາະ ແມ່ນບໍ່? ຫາເງິນໄປນຳ ເພິ່ນກຽມຝາກໃຫ້ແມ່ຍ່າເພິ່ນຢູ່ທາງໄທ ຫາກເສຍດາຍເພິ່ນບໍ່ມີຜູ້ບ່າວ ຜູ້ບ່າວ ເພິ່ນບໍ່ໄດ້ມີຜູ້ບ່າວເນາະ ຖ້າມີຜູ້ບ່າວມັນຊິຝາກໃຫ້ໝົດສາມໂຕ. ຖ້າໄດ້ຜົວທາງຝັ່ງໄທ ຜົວບອກເລີກສູບຢານີ້ ເລີກໄດ້ບໍ່? ໄດ້ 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 ເລີກໄດ້ເນາະ. ຍ້ອນຫຍັງ? ຍ້ອນຮັກຜົວ. ແມ່ນ. ເຂົ້າວຽກເຂົ້າງານແລ້ວ ນ້ອງເມຍເພິ່ນ ນີ້ແຫຼະ ວິຖີຂອງເພິ່ນເວລາຢູ່ເຮືອນ ບໍ່ໄດ້ຢູ່ຊື່ໆເນາະ ແມ່ນບໍ່? ແມ່ນ. ຫາເງິນໄປນຳ ອັນນີ້ຫາເງິນ ແບບວ່າຕຳສິ້ນຫັ້ນນະ ຖ້າເຂົາຊື້ກໍຂາຍເນາະ. ຂາຍບໍ່? ຂາຍບໍ່ໃຫ້ອ້າຍ? ຂາຍ. ຜືນລະເທົ່າໃດ? ຜືນລະ ຈັກແສນ? 300,000. 300,000. ໂອ້ ລາຍນີ້ງາມເດ້ນີ້ ຜືນລະ 300,000 ກະຜືນລະ 500 ບາດ. ນ້ອງຮຽນແຕ່ໃສນ້ອງຕຳອັນນີ້? ນຳແມ່? ແມ່ເຈົ້າບໍ່ສອນ ແບບວ່າ ຫຼືວ່າແອບເບິ່ງເອງຕຳໂຕນີ້ ຫຼືວ່າຕັ້ງແບບມີເຂົາສອນເຮົາ ເຮົາຈຶ່ງເປັນ? ມີເຂົາສອນແດ່. ບາງຄົນກໍບໍ່ເປັນເດ້ເນາະ ຕຳນີ້ເນາະ. ແມ່ນ. ມັນກໍເປັນຕາມບຸກຄົນພີ່ນ້ອງ ຄືນ້ອງຜູ້ນີ້ເຄີຍແບບຕຳແລ້ວກໍຕຳເປັນ. ມື້ນີ້ກໍມາຖ່າຍໃຫ້ເບິ່ງການຕຳສິ້ນຂອງເພິ່ນຢູ່ທາງບ້ານເພິ່ນ ຄ້າຍໆກັບທາງບ້ານກັນດອນເນາະ ຄືກັບນ້ອງດາ ນ້ອງດາກໍສ່ວນຫຼາຍກໍຕຳສິ້ນແບບນີ້ແຫຼະພີ່ນ້ອງ. FC ກໍໃຫ້ບ່າວເລ່ໄປຫານ້ອງເພິ່ນແດ່ ບໍ່ວ່າເພິ່ນເອົາຜົວຫຼືຍັງ ບາງທີກໍເອົາຜົວແລ້ວ ຍັງແຕ່ນ້ອງເພິ່ນນີ້ແຫຼະບໍ່ທັນເອົາຜົວ ຍັງເປັນສາວໂສດຢູ່. ມາເບິ່ງນ້ອງເພິ່ນ ມາສາທິດວິທີອັນນີ້ ທໍຜ້າ ຕຳສິ້ນ. ໂອ້ ລາຍນີ້ງາມເນາະ. ຕຳຈັກເດືອນນີ້ເນາະ ສິ້ນໂຕນີ້? ນີ້ບໍ່? ແມ່ນ. 3-4 ເດືອນ. 3-4 ເດືອນຍັງບໍ່ທັນແລ້ວຊ້ຳ. ໂອ້ຍ ຂາຍກະຜືນລະ 500 ໃຊ້ເວລາ 3-4 ເດືອນ ເວລາວ່າງຊື່ໆເນາະ. ແມ່ນ. ໂອ້ ໄມ້ນີ້ ໃຊ້ງານຫຼາຍບໍ່ ຄືວ່າເຫຼື້ອມຢູ່? ມັນຖູຕາມອັນນີ້ເນາະ ຫຼືວ່າເຮົາມາເຮັດໃຫ້ມັນມື່ນໆບໍ່ ຫຼືວ່າຕ້ອງມັນມື່ນເອງ? ເຮົາເຮັດເອງກໍໄດ້. ບັດຝ້າຍນີ້ ເຮົາຊື້ເອົາບໍ່? ຝ້າຍມາແຕ່ຕະຫຼາດ ຫຼືວ່າແບບວ່າເຮົາເອົາຈາກກົກໄມ້ ຈາກກົກມ່ອນ ບໍ່ແມ່ນບໍ່? ຊື້ເອົາ. ນີ້ ຝ້າຍນີ້ງາມເນາະ ຂຽວ. ມັນມີຈັກລາຍນ້ອງ ເລື່ອງປະເພດແບບວ່າສິ້ນແບບນີ້ ຄືເຫັນມີແບບຄືຊົນເຜົ່າຕາໂອ້ຍຫຍັງຕ່າງເດ້ ເຜົ່າຕາໂອ້ຍມັນຊິອອກແດງໆ ໂຕນັ້ນໂຕເປັນແດງໆ ດຳໆ ແດງດຳປະສົມກັນ. ໂຕນັ້ນແພງກວ່າບໍ່ ຫຼືວ່າແບບນີ້ກໍແພງ ຫຼືວ່າແບບໃດກໍແພງ ສິ້ນແບບປະເພດນີ້? ແບບນີ້ກໍແພງ ແບບໃດກໍແພງ. ອັນນີ້ເປັນສິ້ນຊົນເຜົ່າເດີ ຊົນເຜົ່າກະໂຕ ບໍ່ແມ່ນເຜົ່າຕາໂອ້ຍ. ງາມເລີຍນີ້. ທາງບ້ານເຈົ້ານີ້ ສົມມຸດວ່າເຮົາມາຮຽນຕຳນີ້ ຍາກເດ້ເນາະ ຍາກບໍ່? ຍາກ. ປີໜຶ່ງນີ້ຮຽນຕຳໄດ້ບໍ່? ບໍ່ຮອດປີຕິ. ມັນເປັນຫຍັງອັນນີ້ ຄືມັນຢາກອັນນີ້ ມັນບໍ່ຢາກຊື່ກັນບໍ່? ມີບໍ່ໂຕແລ້ວເນາະ ຜືນໂຕແລ້ວ ໂຕແລ້ວມີບໍ່? ມີ. ມີ. ເປັນລາຍແບບນີ້ບໍ່ໂຕແລ້ວ? ບໍ່ແມ່ນ ລາຍໂຕອື່ນ. ແລ້ວເບິ່ງໄດ້ບໍ່? ຂໍເບິ່ງໄດ້ບໍ່? ໄດ້ ໄດ້. ໂຕນີ້ມັນຍັງບໍ່ທັນແລ້ວເນາະທຸກຄົນ ເພິ່ນແບບກຳລັງມາຕຳ ກະຖ່າຍໃຫ້ທຸກຄົນເບິ່ງ. ຖ້າ FC ສົນໃຈຢາກໄດ້ນີ້ກະ ແຊັດຫາບ່າວເລ່ເດີ ຜືນລະ ໂຕນີ້ຜືນລະເທົ່າໃດເນາະ? 300,000. ຜືນລະ 300,000 ກໍປະມານ 500 ບາດ. ຖ້າເປັນໝີ່ແມ່ຍ່າເພິ່ນຕຳໃຫ້ຊື່ໆ ຕຳໃຫ້ຊື່ໆເນາະ ໝີ່ແມ່ຍ່າເນາະ ຕຳໃຫ້ຊື່ໆ ແບບບໍ່ເອົາເງິນ. ຜືນລະ 500 ອັນນີ້ 300,000. ໂຕແລ້ວກໍມີບໍ່? ມີ. ດຽວຊິໃຫ້ນ້ອງເພິ່ນເອົາມາເບິ່ງ ເບິ່ງໂຕແລ້ວຄືຊິງາມ. ໄດ້ບໍ່ເນາະ? ຂໍເບິ່ງ. ໄດ້. ຂໍເບິ່ງສິ້ນຊົນເຜົ່າເພິ່ນ ງາມເລີຍພີ່ນ້ອງ. ໄປ ອັນນີ້ເປັນສິ້ນທີ່ນ້ອງເພິ່ນຕຳແລ້ວເນາະ. ນ້ອງຕຳເອງເບິດບໍ່ນີ້? ແມ່ນ. ໂຕນີ້ກໍຜືນລະເທົ່າໃດອັນນີ້ ຄັນຂາຍນີ້? ສ່ຳກັນ. 300,000 ຄືກັນ. ຄືນ້ອຍແທ້ໂຕນີ້. ໃຫຍ່ບໍ່ນີ້? ສິ້ນເດັກນ້ອຍບໍ່ ຫຼືສິ້ນຜູ້ໃຫຍ່? ສິ້ນຜູ້ໃຫຍ່. ຄືສັ້ນເນາະ. ນີ້ຜືນລະ 500 ບາດ. ບັດໂຕນີ້ເດ? ອັນນັ້ນສອງ. ນີ້ ບໍ່ ອັນນີ້ເທົ່າໃດ? ສອງ. 200,000 200,000 ບໍ່ນີ້? ແມ່ນ. 200,000 ກະຈັກເທົ່າໃດ? ປະມານ 300 ຈຳ 68 350 ຜືນໜຶ່ງ. ແລ້ວໂຕນີ້ເດເນາະ ຄືກັນ? ຄືກັນ. ນີ້ສາມເນາະ? ແມ່ນ. ມີແຕ່ສິ້ນງາມໆ. ເພິ່ນກຽມຝາກໃຫ້ແມ່ຍ່າເພິ່ນຢູ່ທາງໄທພຸ້ນ. ຫາກເສຍດາຍເພິ່ນບໍ່ມີຜູ້ບ່າວ ຜູ້ບ່າວ ເພິ່ນບໍ່ໄດ້ມີຜູ້ບ່າວເນາະ. ຖ້າມີຜູ້ບ່າວມັນຊິຝາກໃຫ້ໝົດສາມໂຕພຸ້ນລະ. ບໍ່ເອົາເງິນພໍພັນຫວາ? ບໍ່. ໂອ້ຍ ຝາກໃຫ້ຊື່ໆ ແມ່ຍ່າເພິ່ນ. ຝາກແທ້ບໍ່ນີ້? ບັດກອກເດ້ ບໍ່ຝາກບໍ່? ກະບັງເຈົ້າ. ຝາກຄືກັນ. ໂອ້ ມີແຕ່ຜືນງາມໆເນາະ. ຖືກ ໂຕນັ້ນມີ 300,000 ສອງຜືນເນາະ 1,000 ບາດ 1,350 ບາດ ສາມຜືນພີ່ນະ 1,300. ເອົາມາຕຳເສື້ອງາມເດ້ນີ້. ເອົາ ອັນນັ້ນເບື້ອງນີ້ມັນຄືໂປດບໍ່ນະ? ໂມດມັນບໍ່? ອັນນີ້ມັນຄືໄປບໍ່ແຈບກັນ. ອັນນີ້ຢູ່ໃນ. ອໍ ເກັ່ງ ຖືວ່າເກັ່ງເນາະ. ນ້ອງເພິ່ນແບບວ່າຫຼັງຈາກທີ່ບໍ່ໄດ້ໄປໄຮ່ໄປສວນ ໃນເວລາວ່າງເພິ່ນກໍຊິມາຕຳສິ້ນທໍຜ້າແບບນີ້ ເພື່ອຫາເງິນໄວ້ຊື້ເຂົ້າບໍ່? ແມ່ນ. ໄວ້ຊື້ເຂົ້າກິນ. ເພິ່ນຫາເງິນແບບວ່າໂດຍການຕຳສິ້ນນະ. ທາງຊົນເຜົ່າເພິ່ນສ່ວນຫຼາຍກະຈະຕຳສິ້ນແບບນີ້ແຫຼະ. ຄືບາງໝູ່ບ້ານບ່າວເລ່ເຄີຍເຫັນກະສານຕິບເນາະ, ແຕ່ວ່າເຜົ່າກະຕູບໍ່ເຄີຍເຫັນ ບໍ່ເຄີຍມີສານຕິບ ຫຼືວ່າຫຼາຍໆໝູ່ບ້ານຫັ້ນນະ ການດຳລົງຊີວິດມັນກະແຕກຕ່າງກັນພີ່ນ້ອງ. ທາງນີ້ເພິ່ນຈະຕຳສິ້ນທຸກໆຫຼັງຄາເລີຍບໍ່? ຕຳ ຫຼືວ່າຜູ້ບໍ່ຕຳກໍມີສິ້ນນີ້? ມີ ຜູ້ບໍ່ຕຳກໍມີ ຕຳກໍມີນຳ. ສ່ວນຫຼາຍມີແຕ່ແບບໄວລຸ້ນຜູ້ສາວສ່ຳພວກນ້ອງບໍ່ ຫຼືວ່າແບບຄົນເຖົ້າຄົນຫຍັງກໍຕຳເລີຍສິ້ນນີ້? ຄົນເຖົ້າກໍຕຳ. ອໍ ສ່ວນຫຼາຍກໍຈະຕຳນະ ຕຳແບບເອົາໄວ້ຂາຍ ຫຼືວ່າໄວ້ນຸ່ງເອງກໍໄດ້ຫັ້ນນະ ກໍດີຢູ່. ມັນງາມເລີຍ ເປັນສິ້ນແບບ ໂອ້ ໂຕນີ້ຄືແຂງນະ ແພໂຕນີ້ແຂງກວ່ານະ ໜາກວ່າບໍ່? ໂຕນີ້ນຸ້ມບໍ່? ມີໂຕນຸ້ມໂຕອັນນັ້ນຢູ່. ຕາມຄົນຕຳ. ນີ້ແຫຼະ ມາຖ່າຍທອດໃຫ້ FC ເບິ່ງ. ບໍ່ໄດ້ດູດກອກບໍ່ມື້ນີ້? ຄືຢາກລອງດູດຢູ່ບັດນີ້. ຍັງສູບຢູ່ບໍ່ກອກ? ຍັງ. ຍັງ. ດຽວຊິພາພີ່ພານ້ອງມາລອງດູດກອກນຳນ້ອງເພິ່ນເນາະ. ແຕ່ FC ມາຫຼິ້ນກໍໄດ້ດູດແບບນີ້ແຫຼະ ດູດເປັນຮີດຄອງທາງບ້ານເພິ່ນ. ຄືນ້ອງເພິ່ນວ່າ ຖ້າຜູ້ບ່າວ ຜູ້ສາວ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ມາຫຼິ້ນ ຕ້ອງໄດ້ເອົາກອກໃຫ້ສູບ ເພາະວ່າເປັນການນັບຖືທາງບ້ານເພິ່ນ ຊົນເຜົ່າເພິ່ນຫັ້ນນະ. ມັນແບບຕ້ອງເອົາກອກເອົາຫຍັງມານັ່ງໃຫ້ສູບ. ເອົາແລ້ວພີ່ນ້ອງເອີຍ ພຸ້ນ ການສູບຢາ. ໂອ້ ມີສຽງດັງຄັກ. ໃຫຍ່ສຸດແລ້ວບໍ່ນີ້ ຫຼືຍັງມີໃຫຍ່ກວ່ານີ້ອີກກອກ? ຍັງມີ. ມີອີກ? ມີ. ອໍ ບໍ່ເປັນຫວັດບໍ່ສູບ? ບໍ່. ບໍ່. ຈະດອງແລ້ວ. ລົດຊາດຄັກບໍ່? ຄັກ. ນີ້ໆໆ ທຸກຄົນ ເອົາໃຫ້ເບິ່ງເຮືອນຄົວນ້ອງເພິ່ນ. ເປັນຫຍັງ ໄຟໄໝ້ບໍ່ນີ້? ແມ່ນ. ໂອ້ ເປັນຮູຈົງປອງຈັງແປງ. ກາງຄືນເວລາເຮັດກິນນີ້ພໍດີ ບໍ່ຢ້ານບໍ່ ແບບຜີໂພງສ່ອງເບິ່ງ? ຄັກຂະໜາດເຮືອນເພິ່ນ. ສູບເປັນຕາແຊບເນາະ. ແບບຜູ້ດຽວນີ້ສູບເບິດບໍ່ບັ້ງໜຶ່ງໂຕນັ້ນ ໝາກໜຶ່ງ? ບໍ່ ບໍ່ເບິດດອກເນາະ ວິນຫົວຕິດຕາມເບິ່ງ. ສຽງດັງຄັກ ສຽງດັງຟັງຊັດເພິ່ນວ່າ. ນີ້ ຢູ່ນີ້ ຢູ່ນີ້ບໍ່ ຢາເຈົ້າໃສ່? ແມ່ນ. ຢາເຈົ້າຊື້ເອົາຫັ້ນ ຫຼືວ່າປູກເອົາເນາະ? ປູກເອົາ. ບໍ່ໄດ້ຊື້ດອກເນາະ. ປູກແລ້ວກໍມາຊອຍອີກເດ້ນີ້ ຕາມເບິ່ງເພິ່ນຊອຍ ໜ້າຈະຊອຍແລ້ວກໍຕາກແດດ. ຖ້າໄດ້ຜົວທາງຝັ່ງໄທ ຜົວບອກເລີກສູບຢານີ້ ເລີກໄດ້ບໍ່? ໄດ້. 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 ເລີກໄດ້ເນາະ. ຍ້ອນຫຍັງ? ຍ້ອນຮັກຜົວ. ແມ່ນ. ຄັນຜົວຢາກສູບນຳອີກເດ ບັດນີ້ເຮັດຈັ່ງໃດ? ສູບນຳ ສູບນຳກັນ ສູບນຳກັນ. ໂອ້ ແປກເລີຍພີ່ນ້ອງ. ເລີກໄດ້ເນາະ ບໍ່ແມ່ນວ່າຊິເລີກບໍ່ໄດ້ຫັ້ນນະ ເລີກເພື່ອຄົນຮັກ. ສູບກອກນີ້ທາງບ້ານເຈົ້າວ່າເຂົາເອີ້ນຈັ່ງໃດນ້ອງ? ລືມແລ້ວ. ສູບກອກ ອາເຣກອກ ອາເຣກອກ ອາເຣກອກນີ້ສູບກອກເນາະ. ຊົນເຜົ່າເຈົ້າບໍ່ມີວັດ ບໍ່ມີແບບວັດຫັ້ນນະ ແມ່ນບໍ່? ແມ່ນ. ເອົາ ເວລາແບບຢາກໄປທຳບຸນເດ ໄປເຮັດຈັ່ງໃດ? ເຮັດແນວໃດ? ກໍໄປທຳບຸນຢູ່ ຢູ່ບ້ານອື່ນ. ແມ່ນ. ຢູ່ບ້ານອື່ນ ບ້ານທີ່ມີວັດເນາະ. ແມ່ນ. ສົມມຸດວ່າແບບວ່າ ຖ້າແບບຄົນຕາຍຄົນຫຍັງເດ ເຂົາຈະເຮັດຈັ່ງໃດທາງບ້ານນ້ອງ? ເອົາໄປຝັງ ໄປຝັງເອົານີ້. ເອົາ ບໍ່ໄດ້ຈູດບໍ່? ບໍ່. ໂອ້ ປານນັ້ນພຸ້ນ. ແບບວ່າມັນບໍ່ມີວັດນະ ເພິ່ນ ແບບທາງບ້ານເພິ່ນມັນແບບວ່າມັນບໍ່ໄດ້ຖືສາສະໜາພຸດເນາະ ຖືຜີ. ສ່ວນຫຼາຍນີ້ມັກຜິດຮີດເດ້ເນາະ ບໍ່ມີວັດເນາະ. ແມ່ນ. ຄືນ້ອງເມຍເວົ້າແຫຼະ ຫອມແກ້ມໄດ້ ເພິ່ນວ່າກອດບໍ່ໄດ້. ຖ້າກອດນີ້ຜິດຮີດ. ຖ່າຍໃຫ້ FC ເບິ່ງ ດຽວ FC ມາຫຼິ້ນ ທີ່ວ່າ ໂອ້ ມາດູດກອກນຳນ້ອງເມຍນີ້ ກອດຜູ້ສາວຊົນເຜົ່າກະຕູກ່ອນນີ້ ຢ້ານຜິດຮີດ. ຜິດຮີດນີ້ເຂົາເຈົ້າໄໝໄດ້ບໍ່? ໄໝບໍ່? ໄໝ. ໄໝຄວາຍ ຫຼືວ່າໝູ ໝາ ເປັດ ໄກ່? ໝູ. ໝູ. ກະຍາກຢູ່ເນາະ ມີແບບການເຊື່ອຖືຫຼາຍທາງບ້ານເພິ່ນຫັ້ນນະ. ໂອ້ ນັ່ງດູດເປັນຕາມ່ວນ. ສົມມຸດວ່າຜູ້ສາວສ່ຳນ້ອງນີ້ກໍດູດກອກຕະຫຼອດບໍ່? ດູດ. ອໍ ດູດເປັນບາງເວລາເນາະ ເວລາເຮັດວຽກກໍປະ ເວລາບໍ່ໄດ້ເຮັດວຽກກໍດູດເອົາ ແບບລັກສະນະຄືເຮົາສູບຢາຫັ້ນແຫຼະເນາະ ສູບຢາແບບອັນນັ້ນນະ ຢາສູບຢາຊອງ ແບບວ່າເຮົາດູດພີ່ນ້ອງ ມັນກໍຄ້າຍໆກັນຫັ້ນແຫຼະ. ອັນນີ້ເປັນເສັ້ນຢາສູບ ແລະເຈົ້າໃສ່ຫຍັງອີກຢູ່ໃນ? ນ້ຳຕານ. ຢາສູບ ແລ້ວກໍນ້ຳຕານ ເບິດເທົ່ານັ້ນບໍ່? ນ້ຳ. ນ້ຳ ນ້ຳໜ້ອຍໜຶ່ງ. ນ້ຳໜ້ອຍໜຶ່ງ. ອັນນັ້ນບໍ່ໄດ້ຕາກແດດບໍ່? ຕາກ. ໂອ້ ເຮົາໃສ່ນ້ຳຕານເພື່ອຄວາມຫອມເນາະ. ແມ່ນ. ເພື່ອຄວາມຫອມພີ່ນ້ອງ. ອໍ ຖ້າເຈົ້າໄດ້ຜົວທາງຝັ່ງໄທນີ້ ສົມມຸດວ່າຜົວເຈົ້າບໍ່ໃຫ້ເຈົ້າຖືກອກໄປນີ້ເດ ເຈົ້າຊິເຮັດແນວໃດ? ກໍບໍ່ຖື. ບໍ່ຖື. ອ້າວ ຊິສູບຫຍັງບັດນີ້? ບໍ່ສູບ. ບໍ່ສູບເອົາເນາະ. ແມ່ນ. ຄິດວ່າຊິເອົາໄປເຮັດໃໝ່ຢູ່ທາງ ຊິໄປຫາຕັດກົກໄມ້ຢູ່ທາງໄທມາເຮັດ. ໂອ້ ຄັກຫຼາຍພີ່ນ້ອງເນາະ. ອັນນີ້ມາຖ່າຍແບບວ່າການດູດກອກ ແລ້ວກໍນ້ອງເພິ່ນເອົາໃຫ້ເບິ່ງຜ້າສິ້ນທີ່ເພິ່ນທໍແລ້ວເນາະ. ເພິ່ນວ່າກໍຂາຍ ເວລາວ່າງເພິ່ນກໍຫາເງິນແບບນີ້ແຫຼະພີ່ນ້ອງ. ເຮົາບໍ່ຮູ້ຊິຫາເນາະ ກໍເລີຍຫາແບບນີ້ ຫາຕຳສິ້ນຕຳຫຍັງໄປ ເພາະວ່າຕາມເພິ່ນກໍເຄີຍແບບນັ້ນນະ ຂີ້ໄຟກໍຢາກຊອດນະ. ຕາຢ້ານກາງຄືນຜູ້ບ່າວເອົາມືຈົກຢູ່ຫັ້ນ ເວລານ້ອງເຮັດກິນ. ຮ້ອນເນາະທາງບ້ານເຈົ້າເນາະ. ແມ່ນ. ນີ້ຂໍອະນຸຍາດຖ່າຍເດີ. ຜູ້ໃດນອນຢູ່ໃນຫັ້ນນ້ອງ? ອີ່ພໍ່ກັບອີ່ແມ່. ພໍ່ແມ່? ແມ່ນ. ມັນຄືເປັນປ່ອງບໍ່ວ່າປວກກັດ? ນີ້ ພີ່ນ້ອງ ຢ່າດຣາມາເດີ. ດ້ານໃນນີ້ຫັ້ນ ເ ພໍ່ແມ່ນ້ອງເພິ່ນນອນ ແຕ່ວ່າເປັນປອກຈັງປອງຈັງແປງ ປວກກັດ. ນີ້ເບິ່ງ ເບິ່ງ ຜຸພັງພີ່ນ້ອງ ປວກກັດ. ນີ້ແຫຼະສາເຫດທີ່ນ້ອງເມຍເພິ່ນບໍ່ມີລູກເຂີຍ. ຄືທາງບ້ານເຈົ້ານີ້ ຖ້າເຮົາຈົນນີ້ ຜູ້ບ່າວບໍ່ມັກບໍ່? ແມ່ນບໍ່? ແມ່ນ. ແມ່ນ ທາງບ້ານບ່າວເລ່ຄືກັນ. ທາງລາວພີ່ນ້ອງ ທາງປະເທດລາວເຮົາ ຕາມທີ່ບ່າວເລ່ເຄີຍໄດ້ຍິນ ສົມມຸດວ່າຜູ້ສາວຈົນ ຫຼື ຜູ້ຊາຍຈົນນີ້ ເຂົາເຈົ້າຈະແບບມັກກັນຍາກຫັ້ນນະ. ເວົ້າອີ່ຫຼີນ້ອງ ຈາກໃຈເດີທີ່ຖາມ ຄັນວ່າ FC ເພິ່ນສົນໃຈເຈົ້ານີ້ ນ້ອງກໍພ້ອມລົມອີ່ຫຼີບໍ່ ຫຼືວ່າຂີ້ຕົວະ? ພ້ອມລົມ. ລົມແທ້ບໍ່? ແທ້. ແທ້ເນາະ. ຈັກເປີເຊັນ? 100. 100 ຕື່ມສູນອີກຕົວໜຶ່ງ 1000 ພີ່ນ້ອງ. ນີ້ພ້ອມລົມແທ້ເນາະ ລາວໂສດແທ້ອີ່ຫຼີ ບໍ່ໄດ້ຕົວະ. ແຕ່ວ່າເລື່ອງ ຄືວ່າ ຖ້າວ່າ FC ບໍ່ມັກ ຄືບ່າວເລ່ຖາມເພິ່ນ ສູບກອກກໍເລີກໄດ້ເນາະ. ສາວໂສດແທ້ເພິ່ນພ້ອມລົມເນາະ. ຖ້າ FC ສະຫະລັດສົນໃຈນີ້ແຮ່ງດີເລີຍເນາະ. ແຮ່ງດີ. ຢາກຂີ່ຍົນບໍ່? ຢາກ. ຢາກຂີ່ຍົນໄປສະຫະລັດພຸ້ນລະ ໄປປູ້ນທາງສະຫະລັດ. ບ້ານເພິ່ນຢູ່ແບບລຽບງ່າຍທຸກຄົນ ຢູ່ແບບທຳມະດາຫັ້ນນະ ມີປ່ອງໜ້ອຍໜຶ່ງ. ບ້ານນ້ອງເມຍ ຂໍຖ່າຍເດີພີ່ທຸກຄົນ. ເບິ່ງ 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 ນີ້ເປັນດ້ານນອກເນາະ ດ້ານນອກກໍຊິຕິດກັບ ຢູ່ກັບພູກັບຫຍັງໄປແລ້ວ. ເບິ່ງ ບ້ານທົ່ງຫວາຍ ທົ່ງຫວາຍ ຊົນເຜົ່າກະຕູ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ມື້ນີ້ກະມາຫຼິ້ນນຳນ້ອງເພິ່ນ ເອົາເສື້ອຜ້າມາໃຫ້ ແລ້ວກະພາພີ່ພານ້ອງມາເບິ່ງນ້ອງເພິ່ນສູບກອກ ແລ້ວກະທໍຜ້າສິ້ນເນາະ ທາງວິຖີບ້ານເພິ່ນ ພີ່ນ້ອງເອີຍ. ເອົ້າ ບ່າວເລ່ກະໄດ້ຂໍອຳລາພາຈາກເດີ ໃຫ້ພີ່ນ້ອງເນາະ ຝາກຕິດຕາມຄລິບໜ້າ ໃຫ້ຢ່າລືມໃຫ້ກຳລັງໃຈບ່າວເລ່ຄືເກົ່າ ແລ້ວກະນ້ອງເມຍເພິ່ນ ເພິ່ນກະເປັນຄົນທຳມະດາພີ່ນ້ອງ ເປັນສາວໂສດ ແຕ່ເປັນຄົນທຳມະດາ. ສາເຫດທີ່ເພິ່ນບໍ່ມີຜູ້ບ່າວ ກໍຍ້ອນວ່າເພິ່ນເປັນຄົນທຳມະດາເນາະ. ແມ່ນ. ເຮືອນເພິ່ນກໍລຸໆໜ້ອຍໜຶ່ງ. ບໍ່ຢ້ານບໍ່ຜີຈົກກາງຄືນ? ຮະ? ຊິນແລ້ວບໍ່? ມັນຊອດເຫິງແລ້ວບໍ່? ເຫິງລະ. ປະມານຈັກປີແລ້ວມັນຊອດເຕົາໄຟເຈົ້າ? ນີ້ ແມ່ນ. ປີໜຶ່ງ. ມັນໄຟໄໝ້ບໍ່ ຫຼືວ່າແນວໃດ? ມັນໄຟ. ອໍ ຢ້ານວ່າເຈົ້າດັງໄຟແລ້ວ ຢ້ານວ່າເພິ່ນດັງໄຟນະ ແບບວ່າເຮົາຄາວຽກອື່ນ ເວລາໜຶ້ງເຂົ້າມັນກໍລາມ. ໂອ້ ໄຄແຕ່ບໍ່ໄໝ້ເຮືອນເນາະ. ສູ້ໆ ສູ້ໆ ດຽວມີລູກເຂີຍທາງຝັ່ງໄທມາເຮັດເຕົາໄຟໃຫ້ ແລ້ວກໍມາໄລ່ອັນນີ້ໃຫ້ ມອດຕົວນີ້ໃຫ້ນີ້ ກັດເຮືອນເພິ່ນເບິດແລ້ວທຸກຄົນ. ເຈົ້າຫຼິ້ນບໍ່ລາຍ? ຫຼິ້ນ. ມີລາຍ ມີເຟສ ມີເບີ ຖ້າວ່າຢາກຄຸຍຫຼິ້ນນຳນ້ອງເພິ່ນກໍໄດ້ເນາະ. ໄດ້. ບ່າວເລ່ກໍຊິເອົາເຟສ ເອົາລາຍ ເອົາຫຍັງໃຫ້ຢູ່ FC ເນາະ ຖ້າວ່າແຊັດມາຫາ ຖ້າວ່າສົນໃຈນ້ອງເພິ່ນ ຖ້າຢາກເປັນລູກເຂີຍອີ່ຫຼີກໍໄດ້. ຄ່າສິນສອດ ບໍ່ຮູ້ວ່າເພິ່ນຊິເອົາຈັກໝື່ນ ເອົາຈັກໝື່ນ ຈັກແສນ ເອົາຈັກໝື່ນບາດ ຫຼືວ່າແສນບາດ? ແສນບາດກໍໄດ້. ແສນບາດເນາະ ໄດ້ບໍ່? ໄດ້. 100,000 ຫຼຸດບໍ່ໄດ້ບໍ່? ຮະ? ຫຼຸດໄດ້ບໍ່ ຫຼືບໍ່? ໄດ້. ຫຼຸດໄດ້ເນາະ. ຊິຫຼຸດອີກປະມານຈັກໝື່ນ? ຈາກແສນ ປະມານ 90,999 ບາດ ຫຼຸດ 1 ບາດພີ່ນ້ອງ. ອັນນີ້ກໍບໍ່ຮູ້ເນາະ. ແມ່ນ. ເວົ້າແຕ່ນຳພໍ່ແມ່ ກ່ຽວກັບພໍ່ແມ່ ບໍ່ຕ່ຳດອກ 50,000 ປະມານນັ້ນແຫຼະເນາະ. ແມ່ນ. ສ່ຳ 50,000 ນັ້ນແຫຼະພີ່ນ້ອງ. ຖ້າໄດ້ຜົວນີ້ ຊິໃຫ້ຜົວມາຢູ່ນີ້ບໍ່ ຫຼືວ່າຊິໄປຢູ່ໄທພຸ້ນແຫຼະ? ຢູ່ໄທ ແຫຼະ. ໄປຢູ່ໄທ ບໍ່ຢາກຢູ່ແລ້ວຢູ່ນີ້ເນາະ. ໄປຢູ່ໄທ ໄປຫາສູບກອກແຖວໄທພຸ້ນແຫຼະ ຕຳສິ້ນ. ນີ້ກໍເວົ້າຫຍອກເດີທຸກຄົນເນາະ. ແຕ່ວ່າເພິ່ນໂສດ ໂສດແທ້. ເອົາໄວ້ພົບກັນຄລິບໜ້າ. ດຽວມື້ໜ້າບ່າວເລ່ຊິຊື້ປານິນມາໃຫ້ເພິ່ນກ້ອຍ ໄດ້ບໍ່? ໄດ້. ໂອເຄ ສະບາຍດີ ບາຍບາຍ. ເພິ່ນເຮັດໄດ້ທຸກຢ່າງເນາະ ເພິ່ນວ່າ.